ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາສອນທຸກຄົນວິທີການສະໝັກເວັບ FT ເນາະ. ວິທີການສະໝັກແມ່ນແນວໃດ ໄປເບິ່ງກັນເລີຍເດີທຸກຄົນ. ຂັ້ນຕອນແລກເນາະ ທຸກຄົນຕ້ອງມີ Gmail ກ່ອນ. ໂອເຄ ຫຼັງຈາກທີ່ເຮົາມີ Gmail ແລ້ວ ຈະສົ່ງລິງສະໝັກໃຫ້ເນາະ. ໂຕນີ້ແມ່ນເປັນລິງສະໝັກ, ທຸກຄົນຕ້ອງມີລິງສະໝັກເນາະ. ໂອເຄ ຫຼັງຈາກນັ້ນກົດເຂົ້າລິງສະໝັກເລີຍ. ຂັ້ນຕອນແລກ ໂອເຄ ຫຼັງຈາກນັ້ນເນາະ ມັນຈະໃຫ້ໃສ່ Gmail ເນາະທຸກຄົນ. ມັນຈະໃຫ້ໃສ່ Gmail ເນາະ ຕົວທີໜຶ່ງ. ໂອເຄ ຕົວທີສອງແມ່ນມັນຈະໃຫ້ຕັ້ງລະຫັດເນາະ. ທຸກຄົນຕັ້ງແລ້ວຈື່ເນາະທຸກຄົນ. ໃສ່ຕາມນີ້ເລີຍລະຫັດ. ຕົວທີສອງ ຕົວທີສາມ ບາດນີ້ເນາະທຸກຄົນ ຕັ້ງຊື່ຫຼິ້ນ. ໃສ່ຊື່ຫຼິ້ນເດີ. ຊື່ຫຼິ້ນຕົວນີ້ແມ່ນສຳລັບເຕີມຫຼຽນ ໄວ້ສຳລັບເຕີມຫຼຽນ. ໂອເຄ ຕົວລຸ່ມສຸດເນາະ ເປັນລະຫັດແນະນຳ ກໍຄືລະຫັດທີມນັ້ນເອງ. ໃສ່ຕາມນີ້ເລີຍເດີທຸກຄົນ. ຫຼັງຈາກນັ້ນເນາະທຸກຄົນ ໃຫ້ທຸກຄົນກົດລົງທະບຽນເນາະ. ໂອເຄ ບັນທຶກໄວ້ເນາະທຸກຄົນ. ບາດນີ້ມັນຈະສົ່ງໄປທາງ Gmail ເນາະທຸກຄົນ. ແອັບຕົວນີ້ມັນຈະສົ່ງໄປທາງ Gmail ເຮົາ ທາງຂໍ້ຄວາມ Gmail ເຮົາເນາະ. ກົດເຂົ້າໄປ. ແລ້ວກໍກົດຈົດໝາຍຂະຫຍະເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນກົດນີ້ເນາະ ຕົວນີ້ເນາະ ມັນສົ່ງມາແລ້ວ. ກົດລາຍງານໄປໃສ່ຂະຫຍະເນາະທຸກຄົນ. ກົດລາຍງານ. ໂອເຄ ຫຼັງຈາກນັ້ນເນາະ ມັນຈະສົ່ງໄປໜ້າຫຼັກ. ກົດສາມຂີດແລ້ວກໍໜ້າຫຼັກເນາະທຸກຄົນ. ໂອເຄ ຕົວນີ້ເນາະ ຫຼັງຈາກນັ້ນໃຫ້ທຸກຄົນກົດຕົວນີ້ເລີຍເນາະ. ນີ້ຕົວນີ້ ສີເຫຼືອງໆນີ້ ກົດເປີດເລີຍ. ໂອເຄເນາະທຸກຄົນ ແບບນີ້ສຳເລັດເນາະ ສະໝັກສຳເລັດແລ້ວ. ຫຼັງຈາກນັ້ນໃຫ້ທຸກຄົນເຂົ້າສູ່ລະບົບເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນປ້ອນລະຫັດທີ່ວ່າຕົວເອງສະໝັກເມື່ອກີ້ນີ້ເນາະ ລົງໄປເລີຍ. ໃສ່ລົງໄປເລີຍເນາະທຸກຄົນ. ນີ້ເນາະ ລະຫັດທີ່ເຮົາສະໝັກແມ່ນຕົວນີ້ເນາະ ນີ້. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າສູ່ລະບົບເນາະ. ໂອເຄ ຫຼັງຈາກນັ້ນມັນຈະໄດ້ເນາະທຸກຄົນ ມັນຈະເຂົ້າໜ້າຫຼັກເລີຍ ໜ້າສຳລັບເທຣດເລີຍເນາະ. ຖ້າຂອງໃຜເປັນພາສາຫວຽດເນາະ ໃຫ້ທຸກຄົນໄປກົດສາມຂີດ ແລ້ວກໍໄປການຕັ້ງຄ່າ ໄປປ່ຽນເປັນພາສາລາວເນາະ. ນີ້ມີບ່ອນເລືອກເລີຍ ພາສາໄທ ພາສາລາວກໍມີເນາະ. ຫຼັງຈາກນັ້ນໃຫ້ທຸກຄົນກົດໄປການຄ້າເນາະ. ຕົວນີ້ແມ່ນສຳລັບການເທຣດ. ໂອເຄເນາະ ວິທີສະໝັກຈົບເນາະ. ດຽວຄລິບໜ້າເຮົາຈະມາສອນທຸກຄົນວິທີການເທຣດເບື້ອງຕົ້ນໃຫ້ເນາະ.